ບັນຍາກາດດີໆ ພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນານີ້ເນາະ. ບັນຍາກາດຕອນເຊົ້າໆ ພີ່ນ້ອງເນາະ. ມື້ນີ້ກະອາກາດເລີ່ມໜາວ ອອກເມືອນາຄືເກົ່າມື້ນີ້ພີ່ນ້ອງ. ເມືອນາ ເມືອນາພີ່ນ້ອງເອີຍເນາະ. ເມືອເບິ່ງເຂົ້ານາ ກວ່າຊິໄດ້ອັນນີ້ ກວ່າຊິໄດ້ກ່ຽວເຂົ້າທາງພໍ່ເຖົ້າແມ່ເຖົ້າພຸ້ນແຫຼະ ກ່ຽວແລ້ວທາງນັ້ນແລ້ວກະຈັ່ງໄດ້ມາຢູ່ປົກກະຕິຢູ່ນີ້ເນາະ. ບ່າວສີກະເຄີຍ ອັນນີ້ໃສ່ກັບດັກໜູ ແລ້ວກະໃສ່ບ່ວງໜູເນາະ ເພາະວ່າເຂດແຖວປ່ານີ້ ແຖວຄັນແທນາພີ່ນ້ອງເນາະ ໜູພຸກນີ້ໂຄດຫຼາຍເລີຍພີ່ນ້ອງ. ເຈີບ່າວສີເດ້ບັດນີ້ ຊິໄດ້ຮອດເກັບກ່ຽວເຂົ້ານີ້ ຄັນໄດ້ມາກ່ຽວເຂົ້າທາງພີ້ນີ້ ຊິໄດ້ຈັດການໂຕໜູນີ້. ບ່າວສີກະເຄີຍຫາກິນແຖວນີ້ພີ່ນ້ອງເນາະ ເພາະວ່າທາງບ້ານເຮົານີ້ເຂົາເຈົ້າໄດ້ ສ່ວນຫຼາຍນີ້ເຂົາໃສ່ກັບເນາະ ເຂົາໃສ່ກັບ ກັບໜູ ແລ້ວກະໄດ້ເຮັດເຫວເນາະ ຫຼືວ່າເຮັດບ່ວງ. ອາກາດເລີ່ມໜາວແລ້ວເດ້ພີ່ນ້ອງເອີຍເນາະ. ບັນຍາກາດຕອນເຊົ້າມື້ນີ້ພີ່ນ້ອງ ບ່າວສີກະໄດ້ອອກເມືອນາພີ່ນ້ອງເນາະ ເມືອເບິ່ງເຂົ້ານາພີ່ນ້ອງ. ຕັ້ງແຕ່ອັນນີ້ດຳແລ້ວ ບ່າວສີກະບໍ່ທັນໄດ້ເມືອນາເຈົ້າຂອງເນາະ ບໍ່ທັນໄດ້ເມືອເບິ່ງເຂົ້ານາພີ່ນ້ອງເນາະ. ແຕ່ວ່າຕອນນີ້ບ່າວສີກະຢູ່ທີ່ເຄິ່ງທາງພີ່ນ້ອງເນາະ ເສັ້ນທາງຂອງເມືອນາເປັນອັນນີ້ທາງຊອຍພີ່ນ້ອງເນາະ. ບ້ານເຂົານີ້ກະຕິດກັບອັນນີ້ເນາະ ທົ່ງໄຮ່ທົ່ງນາເລີຍພີ່ນ້ອງເນາະ. ນີ້ ມື້ນີ້ນີ້ກະອາກາດກະເລີ່ມໜາວແຕ່ເຊົ້າພີ່ນ້ອງເນາະ ອາກາດກະເລີ່ມໜາວເດ້ເນາະ. ມື້ນີ້ນີ້ກະຄືໆຢູ່ເນາະ ຝົນຟ້າອາກາດນີ້ກະເຫັນວ່າມີແດດອອກເນາະ ຄືຊິຝົນບໍ່ຕົກແລ້ວພີ່ນ້ອງເອີຍເນາະ. ນີ້ເຂົ້າກະກຳລັງເຫຼືອງເນາະ ແຕ່ວ່າບໍ່ທັນສຸກພີ່ນ້ອງເນາະ. ບາງໄຮ່ກະເຂົາເຈົ້າກະໄດ້ເກັບກ່ຽວແລ້ວພີ່ນ້ອງເນາະ ແຕ່ວ່າເຈົ້າຂອງນີ້ກະຍັງບໍ່ທັນໄດ້ເມືອເບິ່ງເຂົ້ານາພີ່ນ້ອງເອີຍ. ບໍ່ຮູ້ວ່າເຂົ້ານານີ້ຊິສຸກຫຼືຍັງເນາະ ກະຊິໄດ້ເມືອເບິ່ງຊຸດນີ້ນີ້ແຫຼະ ຫຼັງຈາກອັນໄປແລ້ວດຳໄຮ່ດຳນາພີ່ນ້ອງເອີຍ. ບ່າວສີກະບໍ່ທັນໄດ້ເມືອຈັກເທື່ອເນາະ. ຕາມເສັ້ນທາງມີແຕ່ອັນນີ້ນ້ຳເບິດພີ່ນ້ອງເນາະ. ຂະໜາດຝົນຟ້າອາກາດມັນເຮັດປີນີ້ໜັກໜ່ວງ. ໂອ້ ເຂົາເຈົ້າອັນນີ້ເນາະ ໄດ້ເກັບກ່ຽວແລ້ວໆ ທາງນີ້ ນີ້ ອິດສາເດ້ເນາະ ເຈົ້າຂອງລະຍັງບໍ່ທັນໄດ້ເກັບກ່ຽວພີ່ນ້ອງເອີຍ. ກວ່າຊິແລ້ວທາງພຸ້ນແຫຼະພີ່ນ້ອງເອີຍເນາະ ທາງບ້ານພອກພຸ້ນແຫຼະເນາະ ນາພໍ່ເຖົ້າແມ່ເຖົ້າພີ່ນ້ອງເອີຍ. ທາງນັ້ນກະກ່ຽວບໍ່ທັນໄດ້ສ່ຳໃດຊ້ຳພີ່ນ້ອງເນາະ ຫາກະໄດ້ອັນນີ້ສາມສີ່ໄຮ່ ໂຕເຮົາກ່ຽວແລ້ວ ກະຍັງຫຼາຍໄຮ່ ຍັງ 10 ປາຍໄຮ່ພີ່ນ້ອງເນາະ ທາງນັ້ນເນາະ. ແລ້ວທາງນັ້ນກະຍັງເຈົ້າຂອງຊິໄດ້ລຸຍທາງນີ້ອີກພີ່ນ້ອງເນາະ. ພີ່ນ້ອງ ມາເບິ່ງເນາະ ມາເບິ່ງທົ່ງໄຮ່ທົ່ງນາທາງບ້ານບ່າວສີພີ່ນ້ອງເນາະ. ນີ້ ເຂດເທົ່ານີ້ນີ້ ເຂົາໄດ້ເກັບກ່ຽວແລ້ວໆ ພີ່ນ້ອງເນາະ ແລ້ວກະເຂົາໄດ້ປັ້ນເດ້ນະ ກອງເຟືອງພີ່ນ້ອງ. ໂອ້ ພີ່ນ້ອງເນາະ ຊິໄດ້ເມືອເບິ່ງອັນນີ້ ຫອຍໜູແດ່ພີ່ນ້ອງເນາະ. ເພາະວ່າແຖວທົ່ງນາບ່າວສີນີ້ກະຫອຍໜູກະຫຼາຍພີ່ນ້ອງເນາະ. ຊິມາເບິ່ງຫອຍໜູແຖວທົ່ງນາບໍ່ມີນ້ຳເນາະ ໄຮ່ບ່ອນໃດບໍ່ມີນ້ຳກະຊິໄດ້ເຂົ້າຈອບເບິ່ງຫອຍໜູພີ່ນ້ອງ. ແລ້ວກະເພື່ອຊິໄດ້ເຮົາ ອັນນີ້ພີ່ນ້ອງ ໄດ້ໃສ່ບ່ວງເນາະ. ຄືອັນນີ້ປີກາຍນີ້ພີ່ນ້ອງເນາະ ແຕ່ລະປີນີ້ກະ ບ່າວສີນີ້ກະໄດ້ຍາມອັນນີ້ເກັບກ່ຽວເຂົ້ານີ້ນະ ກະບ່າວສີກະໄດ້ໃສ່ກັບໜູ ແລ້ວກະບ່ວງເນາະ ບ່ວງໜູນີ້ແຫຼະເນາະ ກະພໍໄດ້ກິນຢູ່ພີ່ນ້ອງເນາະ. ສ່ວນຫຼາຍນີ້ມັນ ອັນນີ້ຖືກນີ້ໜູພຸກພີ່ນ້ອງ ກະຄືຝັ່ງລາວເຮົານີ້ກະເອີ້ນວ່າໜູພຸກ ໜູໂຕບັກໃຫຍ່. ປີນີ້ອີກຊິ ອັນນີ້ ຄັນຊິໄດ້ເມືອເກັບກ່ຽວເຂົ້ານີ້ກະຊິໄດ້ຫາຢູ່ຫາກິນນີ້ພີ່ນ້ອງເນາະ ຫາຢູ່ຫາກິນຕາມທົ່ງໄຮ່ທົ່ງນາພີ່ນ້ອງ. ອັນນີ້ແມ່ນເສັ້ນທາງເຮົາເມືອນາເດີພີ່ນ້ອງເນາະ. ທົ່ງອັນນີ້ໜອງບົວເຂົາເຈົ້າເນາະ ແມ່ນອັນນີ້ໜອງບົວ ຄົນອັນນີ້ເນາະ ຂ້າງເຮືອນແຖວນີ້ພີ່ນ້ອງເນາະ ຄົນບ້ານເຮົານີ້ແຫຼະ. ພຸ້ນນະ ທົ່ງໄຮ່ທົ່ງນາ ໂອ້ ອິດສາເຂົາເຈົ້າໄດ້ເກັບກ່ຽວແລ້ວພີ່ນ້ອງເນາະ. ເຈົ້າຂອງນີ້ຍັງຄາຢູ່ເນາະ ເພາະວ່າໄດ້ເຮັດຫຼາຍບ່ອນ ເອົາສອງບ່ອນປີນີ້ ໄດ້ເຮັດສອງບ່ອນເນາະ ທັງພໍ່ເຖົ້າແມ່ເຖົ້າແດ່ ແລ້ວກະທາງພີ້ແດ່ເນາະ. ຍຸງອຸກໃຈພີ່ນ້ອງເນາະ. ຂະໜາດນ້ຳນີ້ ສ່ຳອັນນີ້ເດ້ນີ້ ສ່ຳລະດູເດືອນ 6 ເດືອນ 7 ເດ້ນີ້ ນ້ຳຕາມທາງນີ້ຂະໜາດ. ໂອ້ຍ ກາດໜາວພີ່ນ້ອງເອີຍ ເລີ່ມໜາວແລ້ວເດ້ ເລີ່ມໜາວແຕ່ມື້ນີ້ແຫຼະ. ອາກາດໜາວແລ້ວພີ່ນ້ອງເອີຍ ທາງບ້ານເຮົານີ້. ໂອ້ ເບິ່ງເອົານີ້ ຕາມທາງຍັງມີນ້ຳເນາະ ນ້ຳນີ້ຂະໜາດນ້ຳນະ. ໂອ້ຍ ຕາຍ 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 ໜັກໜ່ວງເອີຍ ນີ້ ນີ້ ອາກາດນີ້ກະປ່ຽນໄປແຕ່ລະປີ ບໍ່ໄຫວນັ້ນນີ້ພີ່ນ້ອງເນາະ ປີໜ້າບໍ່ຮູ້ຊິເປັນຈັ່ງໃດອີກເນາະ. ເມື່ອຍຈອບເບິ່ງຫອຍໜູແດ່ ໄດ້ເກັບກ່ຽວເຂົ້ານີ້ຊິໄດ້ຫາຢູ່ຫາກິນພີ່ນ້ອງເອີຍ ຫາຢູ່ຫາກິນກະງ່າຍຢູ່ທາງບ້ານເຮົາພີ່ນ້ອງ. ປາໂທ້ ນ້ຳກະພິລຶກພິໂລແທ້ ວ່າແລ້ວນີ້ ນ້ຳຕາມທາງນີ້ ຄືອັນນີ້ແຫຼະນີ້ ນ້ຳອັນນີ້ນີ້ ຄືຊ່ວງລະດູເດືອນອັນນີ້ 6 ເດືອນ 7 ອີ່ຫຼີນີ້ ຂະໜາດ ປົກກະຕິນີ້ຍາມເກັບກ່ຽວເຂົ້ານີ້ ອັນນີ້ເດ້ ແຖວທາງອັນນີ້ ເຮົາເມືອນານີ້ ນ້ຳບໍ່ມີເນາະ ແລ້ວກະມີເຂົາເຈົ້າເອົາລົດໄຖເມືອນານະ ແຕ່ວ່າປີນີ້ນີ້ ບໍ່ມີຮອດຮອຍລົດໄຖເລີຍພີ່ນ້ອງເອີຍ ນີ້ ບໍ່ກ້າເນາະ ເອົາລົດໄຖເຂົ້າ ເພາະວ່າທາງນີ້ກະເປັນອັນນີ້ເນາະ ມັນມີບ່ອນລົ້ມຫຼາຍບ່ອນເນາະ ກະເລີຍເຂົາບໍ່ກ້ານະ. ນີ້ກະຄືໝ່ອງນີ້ນີ້ ຊ່ວງໄຖນາດຳນາເນາະ ຊ່ວງເດືອນ 6 ເດືອນ 7 ນີ້ ເຂົາອັນນີ້ ເຂົາໄດ້ເອົາລົດໄຖເມືອນານະ ແລ້ວກະລົດຫັ້ນ ຫົວລົດຫັ້ນຈົມນ້ຳເນາະ ເພາະວ່າມັນລົ້ມບາດນີ້ ລົ້ມກະຄວາມເລິກຫັ້ນປະມານສ່ຳແອວນີ້ນະ ພໍດີຫົວຈັກລົດໄຖຫັ້ນຈົມເລີຍນ້ຳຢູ່ນີ້ນີ້ ພໍດີນ້ຳເຂົ້າໃນຖັງນ້ຳມັນ ຫຼືວ່າໃນທໍ່ເນາະ ເຕັມເລີຍ. ພໍດີເຂົາກະໄດ້ຖ່າຍອັນນີ້ນ້ຳມັນເຄື່ອງອອກ ເກືອບອັນນີ້ ເກືອບຊິໄດ້ປ່ຽນຈັກໃໝ່ລະ. ນ້ຳເຂົ້າເປັນເທົ່າໃດຊົ່ວໂມງນະ ເພິ່ນກະເອົາຂຶ້ນຜູ້ດຽວບໍ່ໄດ້ເນາະ. ພໍດີບ່າວສີກະມາແຕ່ນາກະມາພໍ້ ແລ້ວກະມີຫຼາຍໆຄົນຢູ່ມາພໍ້ ແລ້ວກະໄດ້ຊ່ອຍກັນຍົກ. ແໝ ຮອດທົ່ງໄຮ່ທົ່ງນາແລ້ວພີ່ນ້ອງເນາະ. ອັນນີ້ເປັນທົ່ງໄຮ່ທົ່ງນາພີ່ນ້ອງນີ້ເນາະ ກະຄືອັນນີ້ແມ່ນໜ້າທົ່ງນາລຸງຕູ້ເນາະ ເພິ່ນໄດ້ເກັບກ່ຽວແລ້ວພີ່ນ້ອງເດ້. ໂອ້ ເກັບກ່ຽວແລ້ວເດ້ ແໝ ໄດ້ເກັບກ່ຽວແລ້ວພີ່ນ້ອງເອີຍ. ເພິ່ນໄດ້ສອງໄຮ່ແລ້ວເນາະ. ນ້ຳນີ້ບໍ່ໃຫ້ເວົ້າພີ່ນ້ອງເອີຍ ຫຼາຍພິລຶກພິໂລແທ້. ໂອ້ ຕາຍ ຕາຍ. ແຕ່ວ່າທາງບ້ານເຮົານີ້ກະ ນ້ຳກະບໍ່ໄດ້ຖ້ວມພີ່ນ້ອງເນາະ ນ້ຳບໍ່ໄດ້ຖ້ວມທາງພີ້ ບໍ່ຄືອັນນີ້ທາງທົ່ງນາພໍ່ເຖົ້າແມ່ເຖົ້າເນາະ ທາງບ້ານພອກພຸ້ນແຫຼະ ນ້ຳຖ້ວມທາງນັ້ນພີ່ນ້ອງເນາະ. ເພາະວ່າທາງນັ້ນມັນກະອັນນີ້ຖືກຜົນກະທົບຈາກນ້ຳເຂື່ອນເນາະ ເຂົາເຈົ້າປ່ອຍນ້ຳເຂື່ອນແລ້ວກະມາອັນນີ້ ອັ່ງເຕັມອັນນີ້ນະ ແມ່ນ້ຳເຊເນາະ ແລ້ວກະໄຫຼລົງມາອັນນີ້ ຮອດຫ້ວຍນາພອກເນາະ ແລ້ວກະເພິ່ນ ອັນນີ້ນ້ຳກະໄຫຼລົງມາຮອດທົ່ງໄຮ່ທົ່ງນາທາງນັ້ນ ນ້ຳກະຖ້ວມໜັກໜ່ວງພີ່ນ້ອງເອີຍ. ໂອ້ ເຂົ້າເຂົາເຈົ້ານີ້ຄວາມງາມພີ່ນ້ອງເອີຍເນາະ. ຄືຢູ່ມື້ນີ້ນີ້ແດດອອກຢູ່ ຄືພີ່ນ້ອງເນາະ. ຂໍໃຫ້ຝົນຢຸດຕົກເລີຍ ເອີຍ ສາທຸເອີຍ. ແໝ ລຸງຕູ້ກະໄດ້ເກັບກ່ຽວແລ້ວເດ້ນີ້ ນີ້ ແຕ່ວ່ານີ້ເນາະ ບໍ່ທັນໄດ້ມັດຈັກເທື່ອນີ້. ໂອ້ ແດດອອກມື້ນີ້ ບາງທີນີ້ຕອນແລງນະ ເຂົາເຈົ້າຊິໄດ້ມັດນະ. ໄປພີ່ນ້ອງ ອັນນີ້ນາເຈົ້າຂອງກະຢູ່ໃນພຸ້ນເດີພີ່ນ້ອງເນາະ ຕິດກັບຫ້ວຍກະທາເລີຍ. ກະບໍ່ຫຼາຍຄອບຄົວເນາະ ຫ້າຫົກຄອບຄົວຢູ່ ຢູ່ທົ່ງນາບ່າວສີນີ້ແຫຼະພີ່ນ້ອງເນາະ ບໍ່ຫຼາຍຄອບຄົວດອກເນາະ. ເບິ່ງເອົານ້ຳນີ້ພີ່ນ້ອງເອີຍ ລຶກໂລດແທ້ນ້ຳ. ຕາຍ ຕາຍ ໜັກໜ່ວງ. ບັນຍາກາດດີດີພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນານີ້ເນາະ. ບັນຍາກາດຕອນເຊົ້າໆ ພີ່ນ້ອງເນາະ. ມື້ນີ້ກະອາກາດເລີ່ມໜາວເນາະ ອາກາດເລີ່ມໜາວແລ້ວມື້ນີ້ນີ້ພີ່ນ້ອງເນາະ. ກະມີໝອກມີເມກແລ້ວ ແລ້ວກະມີແດດອອກແລ້ວພີ່ນ້ອງເນາະ. ທາງບ້ານເຮົານີ້ກະອາກາດເລີ່ມໜາວແລ້ວພີ່ນ້ອງເນາະ. ໄດ້ເມືອນາແຕ່ເຊົ້າພີ່ນ້ອງ ມາເບິ່ງເຂົ້ານາເຈົ້າຂອງເນາະ ບໍ່ຮູ້ວ່າເຂົ້ານາເຈົ້າຂອງຊິສຸກຫຼືຍັງພີ່ນ້ອງເນາະ. ຕອນນີ້ບ່າວສີກະຢູ່ທົ່ງນາເບິ່ງຕໍ່ເນາະ. ນີ້ນາເຈົ້າຂອງບໍ່ທັນຮອດພີ່ນ້ອງ. ເຂົ້າເຂົາເຈົ້າທີນີ້ ມັນເປັນແນວນີ້ຍ້ອນວ່າອັນນີ້ພີ່ນ້ອງເນາະ ງົວເຂົາເຈົ້ານະກິນເບິດ. ນີ້ເທື່ອນີ້ນີ້ ພໍດີມັນອັນນີ້ເນາະ ມັນບໍ່ຄ່ອຍງາມນີ້ພີ່ນ້ອງເນາະ ເຂົ້າເທື່ອນີ້ ເສຍດາຍງົວເຂົາ ຄົນທາງບ້ານນີ້ນະ. ບັນຍາກາດຄືວ່າຄັກດີແທ້ມື້ນີ້ພີ່ນ້ອງເອີຍ. ໂອ້ໂຫ ນີ້ ແຖວນີ້ເຂົາກໍໄດ້ເກັບກ່ຽວແລ້ວພີ່ນ້ອງເອີຍ ນີ້ເນາະ ໄດ້ເກັບກ່ຽວແລ້ວເດ້ນີ້. ລຳບາກຄັກປີນີ້ພີ່ນ້ອງເອີຍ ບໍ່ມີເກີບໂບກນີ້ບໍ່ກ້າແລ້ວນີ້. ປີ້ງເກືອຫຼາຍອີກ ເປັນຕາຢ້ານແຮງ. ເມືອເບິ່ງຫອຍໜູພີ່ນ້ອງເອີຍເນາະ ໄຮ່ນາບ່ອນໃດບໍ່ມີນ້ຳເນາະ ຊິໄດ້ເບິ່ງຫອຍໜູ. ປີນີ້ນີ້ຫຼາຍກວ່າປີກາຍຢູ່ບໍ່? ປີກາຍນີ້ບໍ່ໃຫ້ເວົ້າພີ່ນ້ອງເອີຍ ສ່ຳຊິກິນເຕຍໜູພຸກທາງບ້ານເຮົານີ້ ນ້ຳຕາມເສັ້ນທາງບໍ່ໃຫ້ເວົ້າພີ່ນ້ອງເອີຍ. ໂອ້ ຕາຍ ຕາຍ ໜັກໜ່ວງ. ໂອ້ ໄດ້ກາສະໝານ ໂອ້ ຫອຍລົດຊິງ ຫອຍລົດຊິງ ອັນນີ້ບໍ່ແມ່ນຫອຍລົດໄຖ. ອາກາດໜາວແຮງພີ່ນ້ອງເອີຍ ເລີ່ມອາກາດໜາວແລ້ວເນາະ ແຕ່ມື້ນີ້ແຫຼະ ອອກເມືອນາຄືເກົ່າມື້ນີ້ພີ່ນ້ອງ. ເມືອນາ ເມືອນາພີ່ນ້ອງເອີຍເນາະ ເມືອເບິ່ງເຂົ້ານາ ຄິດຮອດຄິດເຖິງເຂົ້າ ອັນນີ້ເຂົ້ານາແຕ່ດົນແລ້ວພີ່ນ້ອງເນາະ ແຕ່ຍັງອັນນີ້ແລ້ວດຳນາພຸ້ນແຫຼະເນາະ ເຈົ້າຂອງກໍບໍ່ທັນໄດ້ເມືອເບິ່ງ ບໍ່ຮູ້ວ່າປານນີ້ຊິເປັນຈັ່ງໃດພີ່ນ້ອງເນາະ. ມາເບິ່ງເຂົ້ານານຳກັນເດີ ມາລຸ້ນມາເບິ່ງນຳກັນພີ່ນ້ອງເອີຍ. ນີ້ບັນຍາກາດຕອນເຊົ້າໆອີກມື້ນີ້. ເຂົ້າຢູ່ນາບໍ່ຮູ້ວ່າຊິສຸກຫຼືຍັງພີ່ນ້ອງ ຕອນນີ້ເນາະ ກວ່າຊິໄດ້ອັນນີ້ ກວ່າຊິໄດ້ກ່ຽວເຂົ້າທາງພໍ່ເຖົ້າແມ່ເຖົ້າພຸ້ນແຫຼະ ກ່ຽວແລ້ວທາງນັ້ນແລ້ວກະຈັ່ງໄດ້ມາຢູ່ປົກກະຕິຢູ່ນີ້ເນາະ ມາເກັບກ່ຽວເຂົ້າຢູ່ນີ້ອີກພີ່ນ້ອງ ເພາະວ່າປີນີ້ກະໄດ້ເຮັດສອງບ່ອນເນາະ ທາງພໍ່ເຖົ້າແມ່ເຖົ້າແດ່ ແລ້ວກະນາເຈົ້າຂອງແດ່ເນາະ. ໄດ້ເຮັດສອງບ່ອນພີ່ນ້ອງເນາະ ປີນີ້ ມື້ນີ້ກະຄືຢູ່ພີ່ນ້ອງເນາະ ມີແດດອອກເນາະ ຂໍໃຫ້ຝົນບໍ່ຕົກແລ້ວເດີ ຂໍແລ້ວເນາະ ຂໍແລ້ວເທວະດາເອີຍ ຝົນຢ່າຊິຕົກມາອີກເດີ ໃຫ້ມີແດດອອກແດ່. ເບິ່ງເຂົ້ານານຳກັນພີ່ນ້ອງເນາະ ຫຼັງຈາກຜ່ານໄປມື້ວານມື້ຊືນນີ້ ມາຊີກໍໄດ້ກັບມາທາງພີ້ເນາະ ກັບມາບ້ານພູໂຮມ ເພາະວ່າອາທິດກ່ອນກະ ບາຊີນີ້ກະບໍ່ໄດ້ຢູ່ບ້ານເນາະ ເພາະວ່າໄດ້ອອກໄປຫາເງິນຢູ່ໃນເມືອງພີ່ນ້ອງເນາະ ມາເປັນກຳມະກອນກໍ່ສ້າງນີ້ແຫຼະພີ່ນ້ອງເນາະ. ໄດ້ເງິນກະບໍ່ຫຼາຍພີ່ນ້ອງເອີຍ ພໍໄດ້ຊື້ແປ້ງນົວເກືອ. ລາຄາກະບໍ່ແພງເລີຍ ຄ່າແຮງງານພີ່ນ້ອງ ບໍ່ຄຸ້ມຄ່າກັບແຮງເຮົາ. ເຮົາເຮັດວຽກ ລົງວຽກຕອນເຊົ້າຫັ້ນ 6 ໂມງເນາະ ພໍດີເລີກພັກວຽກຕອນເພນນີ້ນະ ພໍດີ 11 ໂມງເຄິ່ງເນາະ 11 ໂມງເຄິ່ງ ບັດນີ້ 1 ໂມງເຮົາກະເຂົ້າວຽກ ກະ 5 ໂມງແລງ ແລ້ວກະ ອັນນີ້ຕອນແລງຫັ້ນເຮົາເລີກພໍດີ 5 ໂມງ 5 ໂມງພີ່ນ້ອງເອີຍ ບໍ່ໄຫວເນາະ ຫຼືວ່າເຮົາໄປຕັດອ້ອຍພີ່ນ້ອງ ວ່າ 10 ໂມງເຄິ່ງກໍວ່າໄດ້ພັກເນາະ ບັດອັນນີ້ຕອນແລງແລ້ວກະ 4 ໂມງເຂົາກໍໄດ້ກັບເນາະ ເພາະວ່າມື້ໜຶ່ງມັນຖືກ 8 ຊົ່ວໂມງວຽກເນາະ ອັນນີ້ເຮົານີ້ບໍ່ແມ່ນ 8 ຊົ່ວໂມງ ຕາເບິ່ງຫັ້ນ 9 ຊົ່ວໂມງຕໍ່ມື້. ບາຊີກະຄິດໄປຄິດມາ ໂອ້ ບໍ່ຄຸ້ມຄ່າກັບແຮງງານເຮົາພີ່ນ້ອງ ເພາະວ່າເຂົາກະໄດ້ຈ້າງເຮົາຫັ້ນ ວັນໜຶ່ງ 150,000 ເນາະ ເປັນເງິນລາວ 150,000 ກີບ ກໍເລີຍຕັດສິນໃຈມື້ນີ້ ຕັດສິນໃຈເນາະ ໄດ້ພັກວຽກ ໄດ້ຢຸດງານນະ ອັນນີ້ຊິຫາຖ່າຍຄລິບ ອັນນີ້ຫາຢູ່ຫາກິນຕາມພາສາມັນ ຕາມພາສາເຮົານີ້ແຫຼະພີ່ນ້ອງເນາະ ຫາຢູ່ຫາກິນ ແລ້ວກະເກັບກ່ຽວເຂົ້ານີ້ແຫຼະພີ່ນ້ອງເອີຍເນາະ. ຕາມວິຖີຊີວິດນີ້ແຫຼະພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ເນາະ ໃກ້ຊິຮອດອັນນີ້ນາເຈົ້າຂອງແລ້ວ ໃກ້ຊິຮອດນາເຈົ້າຂອງແລ້ວພີ່ນ້ອງນີ້. ນີ້ ໂອ້ ແຕ່ນີ້ນີ້ຮົກເບິດເນາະ ມັນເປັນປ່າເບິດລະ. ປົກກະຕິນີ້ກະຖຽງນາເຮົາກະໝ່ອງນີ້ພີ່ນ້ອງນີ້ເນາະ ຖຽງເຮົາພັກຜ່ອນເນາະ ເປັນກະຕູບ ມັນຖືກອັນນີ້ໄຟໄໝ້ພີ່ນ້ອງເນາະ ເພາະວ່າເຂົາເຈົ້າໄດ້ຈູດປ່າຈູດດົງແຖວນີ້ ຊ່ວງລະດູແລ້ງ. ພໍດີເສົາອັນນີ້ ບ່າວສີກະໄດ້ກອງໄວ້ໝ່ອງນີ້ເນາະ ຂ້າງໆອັນນີ້ ຫຼັກຮົ້ວເລີຍເນາະ. ພໍດີຖືກໄຟໄໝ້ຫັ້ນເບິດເລີຍພີ່ນ້ອງເນາະ. ບ່າວສີກະໄດ້ເມືອເບິ່ງເມືອນານະ ແບບວ່າເມືອຫາຢູ່ຫາກິນ ແລ້ວກະໄດ້ມາເຫັນເນາະ. ໂອ້ຍ ຕົກໃຈ ແລ້ວກະເສຍດາຍເສົາອັນນີ້ຖຽງນາເຮົາພີ່ນ້ອງ ຫຼືວ່າເສົາກະຕູບເນາະ. ມັນເປັນມີແຕ່ໄມ້ຄັກໆ ພີ່ນ້ອງເອີຍ. ບ່າວສີເອົາໄມ້ດູ່ເນາະ ແລ້ວກະໄມ້ແດງ ໄມ້ອັນນີ້ພີ່ນ້ອງ ຫຼາຍໆເນາະ. ມີແຕ່ເສົາໃຫຍ່ໆ ເສຍດາຍມັນໄໝ້ເບິດພີ່ນ້ອງເອີຍ. ໂອ້ ຮົກເບິດພີ່ນ້ອງເອີຍ ເທື່ອນີ້ ນີ້ ຮອດແລ້ວພີ່ນ້ອງເອີຍ ຮອດແລ້ວ. ມາເບິ່ງເຂົ້ານາພີ່ນ້ອງ ເບິ່ງເຂົ້ານາເດີພີ່ນ້ອງເອີຍ. ບ່າວສີກະມາຮອດຈອດເຖິງນາເຈົ້າຂອງແລ້ວ. ໂອ້ໂຫ ເຂົ້າສຸກແລ້ວພີ່ນ້ອງເອີຍນະ. ໂອ້ໂຫ ສຸກແລ້ວ. ປາດໂທ້ ພີ່ນ້ອງ ເຂົ້ານາສຸກແລ້ວເດ້ນີ້. ນີ້ຍັງເນາະ ນີ້ເນາະ ເຫັນບໍ່ພີ່ນ້ອງ? ນີ້ມີແຕ່ເມັດງາມໆເລີຍປີນີ້ ສະອອນປີນີ້ນີ້. ເຂົ້າເຮົານີ້ງາມພີ່ນ້ອງ ປີນີ້ນີ້ ເມັດເຂົ້ານີ້ກະບໍ່ໄດ້ເສຍຫາຍເນາະ. ນີ້ ມາພີ່ນ້ອງ ຕອນນີ້ເນາະ ບ່າວສີກະມາຮອດອັນນີ້ທົ່ງນາເຈົ້າຂອງແລ້ວພີ່ນ້ອງເນາະ. ດຽວບ່າວສີກະໄດ້ຖ່າຍເປັນວິດີໂອໃຫ້ພີ່ໃຫ້ນ້ອງໄດ້ເບິ່ງເນາະ ວ່າເຂົ້ານາບ່າວສີນີ້ ປີນີ້ນີ້ງາມຢູ່ບໍ່ພີ່ນ້ອງເນາະ. ດຽວບ່າວສີກະຊິໄດ້ຖ່າຍເປັນວິດີໂອເນາະ. ຕັ້ງແຕ່ແລ້ວດຳນາແລ້ວນີ້ພີ່ນ້ອງເນາະ ບໍ່ໄດ້ເມືອເບິ່ງເຂົ້ານານີ້ ຮົກເບິດ. ອັນນີ້ຫຍ້າເຍີນີ້ແຖວຄັນທານານີ້ເຕັມ ບໍ່ໃຫ້ເວົ້າພີ່ນ້ອງ. ຕາຍ ຕາຍ ໂອ້ຍ ນີ້ນະ ພໍດີແຫຼະ ບ່າວສີກະຊິໄດ້ມາເບິ່ງຫອຍໜູພີ່ນ້ອງ ມາເບິ່ງຫອຍໜູນຳກັນພີ່ນ້ອງເອີຍ ເບິ່ງຫອຍໜູນຳກັນ ເບິ່ງຫອຍໜູນຳກັນພີ່ນ້ອງ. ມີຢູ່ບໍ່ນີ້? ນີ້ຄັນທານາເຮົານີ້ ໂອ້ ເວົ້າແລ້ວນີ້ ບໍ່ໄດ້ເສຍຫຍ້າຊ້ຳ. ແນ່ ເຫັນບໍ່ພີ່ນ້ອງ? ວ່າແລ້ວ ວ່າແລ້ວ ມີຫອຍໜູ ມີຫອຍໜູພີ່ນ້ອງເອີຍ. ນີ້ໆໆ ນີ້ພີ່ນ້ອງ ມີຫອຍໜູ ຫອຍໜູພີ່ນ້ອງ. ໂອ້ ນີ້ເຂົ້າເຮົາ ໂອ້ ງາມພີ່ນ້ອງເອີຍ ສະອອນ ນີ້. ເຂົ້ານາ ໂອ້ ງາມ. ອັນນີ້ແມ່ນເຂົ້າມະລິພີ່ນ້ອງເນາະ ເປັນເມັດນ້ອຍໆເນາະ. ນີ້ເຂົ້າມະລິພີ່ນ້ອງ ຝັ່ງລາວເຮົາ ຫຼືວ່າທາງບ້ານເຮົາເນາະ ເຂົາມັກກິນເຂົ້າມະລິພີ່ນ້ອງ ເພາະວ່າມັນຫອມ ກິນແລ້ວກໍແຊບພີ່ນ້ອງ ແຊບໄດ໋ນີ້. ສະອອນເນາະ ປີນີ້ນີ້ງາມຢູ່ ເຂົ້າເຮົານີ້ພີ່ນ້ອງ ເຕັມເມັດເຕັມໜ່ວຍຢູ່ນີ້. ຄວາມງາມພີ່ນ້ອງເອີຍ ສະອອນ ສະອອນ. ມາລຸ້ນມາເບິ່ງນຳກັນ ປີນີ້ຊິໄດ້ຈັກສອບ. ງາມ ງາມ ງາມພີ່ນ້ອງ. ໂອ້ ເບື້ອງນີ້ນີ້ສຸກແລ້ວໄດ໋ນີ້ ເອີຍ ພຸ້ນ ໄລ່ມາແຕ່ພຸ້ນ. ປີກາຍນີ້ບ່າວສີກັບນ້ອງສາວພິມເນາະ ໄດ້ປູກຢູ່ນີ້ເນາະ ເບື້ອງນີ້ພີ່ນ້ອງ ນາເບື້ອງນີ້ໄດ້ 20 ປາຍສອບພີ່ນ້ອງ. ເຫັນວ່ານ້ອຍໆສ່ຳນີ້ເນາະ ໄດ້ 20 ປາຍສອບ. ປີນີ້ກໍໄດ້ເຮັດນຳກັນກັບອັນນີ້ ເອື້ອຍແລ້ວກໍພີ່ອ້າຍເນາະ ເຮັດນຳກັນ ເພາະວ່າອັນນີ້ພໍ່ກັບແມ່ບໍ່ໄດ້ເຮັດນາແລ້ວພີ່ນ້ອງ. ໄປ ບ່າວສີກະຊິໄດ້ຖ່າຍເປັນວິດີໂອອີກໝໍ່ໆເນາະ. ນີ້ ເຫັນບໍ່ ເຂົ້າເຮົານີ້ງາມຢູ່ບໍ່ພີ່ນ້ອງເອີຍ? ໂອ້ ຮວງເຂົ້າອັນນີ້ເນາະ ປີນີ້ນີ້ງາມຢູ່ປີນີ້ ສຳລັບບ່າວສີເນາະ ເຫັນວ່າງາມແລ້ວພີ່ນ້ອງເນາະ. ແຕ່ວ່າພີ່ນ້ອງເຫັນວ່າເຂົ້າເຮົານີ້ງາມຢູ່ບໍ່ປີນີ້ພີ່ນ້ອງເນາະ? ໂອ້ຍ ສຸກແລ້ວພີ່ນ້ອງເອີຍ. ເຮັດຈັ່ງໃດເດ້ບາດນີ້? ນາທາງພໍ່ເຖົ້າແມ່ເຖົ້າກໍໄດ້ເກັບກ່ຽວແລ້ວ ເລີ່ມເກັບກ່ຽວມື້ນີ້ແຫຼະພີ່ນ້ອງເນາະ. ແຕ່ວ່າບ່າວສີກະບໍ່ທັນໄດ້ເມືອເນາະ ເພາະວ່າຍັງຫາອັນນີ້ ເຮັດບັດປະຈຳໂຕ ແລ້ວກະກອບສຳມະໂນພີ່ນ້ອງເນາະ. ເພາະວ່າສຳມະໂນນີ້ກະຢາກ ອັນນີ້ເຂົາເຈົ້າໃຫ້ກອບເນາະ ເພາະວ່າເພື່ອຄວາມສະດວກສະບາຍ ແລ້ວກະໄດ້ຂຽນໃບຢັ້ງດອກຢັ້ງຢືນຈາກນາຍບ້ານນີ້ແຫຼະພີ່ນ້ອງເນາະ. ສອງມື້ນີ້ແຫຼະບ່າວສີກະ ອັນນີ້ເມືອບ້ານ ວານນີ້ກະໄດ້ອັນນັ້ນ ແລ່ນຫາເຮັດໃບອັນນີ້ນີ້ແຫຼະ ຂີ່ລົດຈົນໝົດມື້ພີ່ນ້ອງ ກິນເຂົ້ານ້ຳຕຳປາບໍ່ໄດ້ກິນແຕ່ເຊົ້າພີ່ນ້ອງເອີຍເນາະ. ນີ້ ທາງນີ້ແມ່ນອັນນີ້ ເບື້ອງນີ້ໄຮ່ ເບື້ອງນີ້ເປັນເຂົ້າມະລິພີ່ນ້ອງເອີຍເນາະ. ນີ້ເປັນເມັດເປັນໜ່ວຍນ້ອຍໆດອກ ເຂົ້າມະລິເຮົານີ້ ແຕ່ວ່າເມັດເຕັມໜ່ວຍເນາະ. ໂອ້ຍ ເຕັມເມັດເຕັມໜ່ວຍອີ່ຫຼີປີນີ້ ງາມໆ ພີ່ນ້ອງເນາະ ງາມໆ ເຫັນບໍ່ ເຂົ້າມະລິອັນນີ້ເນາະ. ພາກນີ້ແມ່ນເຂົ້າມະລິເບິດນະ ເປັນທົ່ງໄຮ່ນາບັກໃຫຍ່ ໄຮ່ດຽວເດ້ນີ້ ຮອດພຸ້ນເລີຍ. ໂອ້ໂຫ ນີ້ພາກນີ້ຕີເຂົ້າສຸກເລີຍ ເອີຍ ຄັນບໍ່ຄາກ່ຽວເຂົ້າກ່ຽວນ້ຳເຈົ້າຂອງທາງພຸ້ນ ທາງພໍ່ເຖົ້າແມ່ເຖົ້ານີ້ຊິໄດ້ກ່ຽວແລ້ວພີ່ນ້ອງເອີຍ ຊິໄດ້ເມືອບອກເອື້ອຍແລ້ວບັດນີ້ ໃຫ້ເພິ່ນກ່ຽວກ່ອນເນາະ ເອື້ອຍກັບພີ່ອ້າຍພີ່ນ້ອງເນາະ ໃຫ້ເພິ່ນກ່ຽວກ່ອນ. ບ່າວສີກວ່າຊິແລ້ວທາງພຸ້ນແລ້ວ ຊິໄດ້ກັບມາກ່ຽວທາງພີ້ພີ່ນ້ອງເອີຍ. ນີ້ປົນກັນເລີຍຢູ່ນີ້ ເພາະວ່າຕະກ້າເຮົາບໍ່ພໍ ກໍເລີຍເອົາເຂົ້າມະລິເນາະ ມາປົນໜ້ອຍດຽວດອກເນາະ ປົນກັນກັບເຂົ້າລະຄອນ ເຂົ້າລະຄອນ ເຂົ້ານາງກອງ ນີ້ ສອງໄຮ່ ສອງໄຮ່ໃຫຍ່ນີ້ສຸກແລ້ວ ແລ້ວກໍພາກນັ້ນພີ່ນ້ອງເນາະ. ດຽວຊິອັນນີ້ ຊິໄດ້ເລາະໄປອັນນີ້ ເບິ່ງຮອດທົ່ງນາຢູ່ໃນພຸ້ນເນາະ ເພາະວ່າຢູ່ໃນກະນ້ຳກະຫຼາຍ. ອັນນີ້ນີ້ພໍດີນີ້ ພໍໄດ້ກ່ຽວເນາະ ນ້ຳກະບໍ່ຫຼາຍນີ້ ແຕ່ທົ່ງນີ້ ໂອ້ໂຫ ນ້ຳໃກ້ຊິບົກແລ້ວພີ່ນ້ອງ. ທຸກ ຂໍໃຫ້ແດດອອກມື້ນີ້ ມີແດດເບິດມື້ເລີຍມື້ນີ້ເນາະ. ນີ້ ສຸກແລ້ວເດ້ນີ້ ເຫຼືອງແລ້ວເນາະ ບໍ່ທັນໄດ້ສຸກປານໃດເນາະ ກຳລັງເຫຼືອງ. ໂອ້ໂຫ ງາມໆໆ ເຂົ້າປີນີ້ພີ່ນ້ອງເອີຍ ງາມພີ່ນ້ອງເອີຍ ສະອອນເນາະ. ນີ້ ເຕັມເມັດເຕັມໜ່ວຍເລີຍປີນີ້ນີ້ ໄດ້ກຳໄລຄຸ້ມຄ່າຢູ່. ເສຍດາຍຝົນມັນເຮັດເສັ້ນນະປີນີ້ເນາະ ຝົນຕົກໜັກໜ່ວງ ທາງບ້ານເຮົາໄລ່ມາແຕ່ເດືອນ 3 ພຸ້ນ. ຝົນຕົກ ບ່າວສີກະກຳລັງຂຸດມັນ ຫຼົກມັນ ຕາກມັນເນາະ ໄລ່ແຕ່ເດືອນ 3 ນະຝົນຕົກ ຕົກແຕ່ວ່າມັນພັກຜ່ອນ ບາງມື້ກໍຕົກ ບາງມື້ກໍບໍ່ຕົກແຫຼະ ຊ່ວງເດືອນ 3 ນະ. ພໍດີໄລ່ມາຮອດເດືອນ 11 ນີ້ ຝົນນີ້ຕົກເລື້ອຍໆເນາະ. ໂອ້ ງາມຢູ່ບໍ່ພີ່ນ້ອງເນາະ. ນີ້ ພຸ້ນ ຮອດພຸ້ນແຫຼະພີ່ນ້ອງ ເຈົ້າຂອງກໍບໍ່ຫຼາຍດອກ ເຮັກຕາປາຍນີ້ແຫຼະເນາະ. ແລ້ວກໍຍັງບ່ອນປ່ານະ ບໍ່ທັນໄດ້ບຸກເບີກເນາະ ບໍ່ທັນໄດ້ດຸດ ບໍ່ທັນໄດ້ເຮັດເປັນນາພີ່ນ້ອງເນາະ. ນີ້ ເຈົ້າຂອງກໍຍັງຫາເງິນຢູ່ຊ່ວງນີ້ເນາະ ບໍ່ຈັກຊິຫາວິທີແນວໃດແຫຼະພີ່ນ້ອງເນາະ ແກ້ໄຂແນວໃດແຫຼະຊິໄດ້ເງິນນີ້. ຈິດໃຈບ່າວສີນີ້ກໍຢາກມີເງິນ ແລ້ວກໍໄດ້ບຸກເບີກນາ ຊິໄດ້ດຸດ ແລ້ວກໍຊິໄດ້ເຮັດນາເນາະ. ນີ້ ບ່ອນນີ້ນີ້ແຫຼະພີ່ນ້ອງ ແລ້ວກະສິ່ງສຳຄັນນີ້ ຢາກໄດ້ລົດໄຖແດ່ພີ່ນ້ອງເນາະ. ຈັກຊິຫາເງິນແຖວໃດແຫຼະ ຫຍຸ້ງສະໝອງພີ່ນ້ອງເນາະ. ມີລົດໄຖນີ້ເປັນເຈົ້າຂອງນີ້ກະຊິໄດ້ເຮັດນາປູກເຂົ້າ ແລ້ວກະຊິໄດ້ຂາຍເພື່ອໄດ້ກຳໄລເລັກໆນ້ອຍໆນີ້ແຫຼະພີ່ນ້ອງເນາະ. ໄດ້ຫຼາຍກະຂາຍ ໄດ້ໜ້ອຍກະກິນ. ໄປເບິ່ງເຂົາຢູ່ທົ່ງນາໃນພຸ້ນ. ນີ້ ຢູ່ນີ້ຍັງວ່າຍັງເປັນນາໂນນເນາະ. ໂອ້ ປຽກເບິດເລີຍຊົງເສື້ອນີ້. ໂອ້ຍ ສະອອນເດ້ພີ່ນ້ອງເນາະ. ໂອ້ໂຫ ໂຄດງາມເລີຍປີນີ້ນີ້ ສຸດຍອດອີ່ຫຼີ ງາມສຸດໆເນາະ. ນາ ອັນນີ້ນາໃນນີ້ກະຍັງປະມານອາທິດໜຶ່ງນີ້ກະໄດ້ເກັບກ່ຽວແລ້ວພີ່ນ້ອງເນາະ ເພາະວ່າມັນເຫຼືອງແລ້ວເດ້. ນີ້ ເຂົ້າໄຮ່ນາເທື່ອນີ້ເຫຼືອງເບິດແລ້ວ. ແຕ່ວ່າບໍ່ທັນໄດ້ສຸກປານໃດເນາະ. ນີ້ ຈັ່ງຊີ້ແຫຼະພີ່ນ້ອງເນາະ ທົ່ງໄຮ່ທົ່ງນາເຮົານີ້ ບໍ່ໄດ້ເສຍຫຍ້າ ບໍ່ໄດ້ອະນາໄມນີ້ ມັນຮົກເບິດພີ່ນ້ອງເອີຍ. ເຫຼືອງເບິດແລ້ວເດ້. ນ້ຳກໍພໍດີເນາະ ບໍ່ຫຼາຍປານໃດນີ້. ໂອ້ໂຫ ງາມໆຢູ່ເຂົ້າປີນີ້ພີ່ນ້ອງ ງາມຢູ່. ນີ້ ເບື້ອງນີ້ຕິ ນີ້ ສຸກເບິດແລ້ວ ຢ່າເອີຍ ສຸກເຕັມໄຮ່ເລີຍອັນນີ້ນີ້ ເປັນທົ່ງເລີຍນະ. ນີ້ ວ່າຊິມາແຕ່ພຸ້ນ ຄືວ່າເຫັນວ່າສອງໄຮ່ເນາະ. ໂອ້ ໝ່ອງນີ້ນີ້ມັນອັນນີ້ ໄຮ່ບ່ອນກາງນີ້ ສຸກເຄິ່ງໜຶ່ງ ເຄິ່ງໜຶ່ງສຸກແລ້ວເນາະ ເຄິ່ງໜຶ່ງບໍ່ທັນສຸກ. ໂອ້ໂຫ ເຕັມເບິດເລີຍ ເບິດທົ່ງເບິດໄຮ່ເລີຍ ເຂດແຖວນີ້ນີ້ ເຂົ້ານາສຸກເບິດແລ້ວພີ່ນ້ອງເອີຍ. ໂອ້ ກວ່າຊິແລ້ວທາງພຸ້ນແຫຼະພີ່ນ້ອງເອີຍ ເຈົ້າຂອງຊິໄດ້ເມືອເກັບກ່ຽວເຂົ້າທາງພີ້ເນາະ. ນີ້ ເຂົ້ານາທຳມະຊາດພີ່ນ້ອງເນາະ ບໍ່ໄດ້ໃສ່ປອກໃສ່ປຸ໋ຍຫຍັງ ທາງບ້ານເຮົາ. ຊິຄັນໃສ່ປຸ໋ຍນີ້ຄືຊິບໍ່ງາມກວ່ານີ້ບໍ່ພີ່ນ້ອງເນາະ. ອັນນີ້ເປັນເຂົ້າທຳມະຊາດ ນີ້ ງາມອີ່ຫຼີນີ້ພີ່ນ້ອງເນາະ. ມາເບິ່ງຫອຍໜູອີກພີ່ນ້ອງເອີຍ ໄປພີ່ນ້ອງ. ນີ້ ບ່າວສີກະເຄີຍ ອັນນີ້ໃສ່ກັບດັກໜູ ແລ້ວກະໃສ່ບ່ວງໜູເນາະ ເພາະວ່າເຂດແຖວປ່ານີ້ ແຖວຄັນແທນາພີ່ນ້ອງເນາະ ໜູພຸກນີ້ໂຄດຫຼາຍເລີຍພີ່ນ້ອງ. ດຽວບ່າວສີກະຊິໄດ້ເຂົ້າໄປເບິ່ງເນາະ ຊິໄດ້ເຂົ້າໄປເບິ່ງ. ນີ້ ເຄີຍຫາຢູ່ຫາກິນແຖວນີ້ພີ່ນ້ອງເນາະ ຄືຍາມເກັບກ່ຽວເຂົ້ານີ້ແຫຼະເນາະ. ໄປພີ່ນ້ອງ ໄປເບິ່ງນຳກັນພີ່ນ້ອງເນາະ. ມາເບິ່ງຫອຍໜູພີ່ນ້ອງ ທາງລາວເຮົາເອີ້ນວ່າໜູພຸກເນາະ ຫອຍໜູພຸກພີ່ນ້ອງ. ມາ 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 ຫັ້ນນາ ພີ່ນ້ອງເອີຍ ຫັ້ນນາ ວ່າແລ້ວຕູ ຫອຍໜູນີ້ໃໝ່ໆ ໃໝ່ໆເລີຍ. ນີ້ ເຂົ້າໄປເບິ່ງໃກ້ໆ ນີ້ ຫັ້ນນາ. ໂອ້ໂຫ ທາງອັນນີ້ມັນສີ່ແຍກເນາະ ໄປພຸ້ນແດ່ ໄປພີ້ແດ່. ນີ້ ວ່າແລ້ວຕູ ມັນຕ້ອງມີເຂດນີ້ ມັນຕ້ອງມີພີ່ນ້ອງ ນີ້ ເຫັນບໍ່? ເຂດນີ້ຮອດພຸ້ນເລີຍ ບໍ່ວ່າຈະເປັນຕາມຄັນແທນາພີ່ນ້ອງ. ໂອ້ ໜູພຸກນີ້ໂຄດຫຼາຍເລີຍ. ຫຼາຍໆ ພີ່ນ້ອງເນາະ. ເສັດໂຈນບາດນີ້ເນາະ ເຈີບ່າວສີແລ້ວບາດນີ້ ຊິໄດ້ຮອດເກັບກ່ຽວເຂົ້ານີ້. ຄັນໄດ້ມາກ່ຽວເຂົ້າທາງພີ້ນີ້ ຊິໄດ້ຈັດການໂຕໜູ. ນີ້ ບ່າວສີກະເຄີຍຫາກິນແຖວນີ້ພີ່ນ້ອງເນາະ ເພາະວ່າທາງບ້ານເຮົານີ້ ເຂົາເຈົ້າໄດ້ ສ່ວນຫຼາຍນີ້ເຂົາໃສ່ກັບເນາະ ເຂົາໃສ່ກັບ ກັບໜູ ແລ້ວກະໄດ້ເຮັດເຫວເນາະ ຫຼືວ່າເຮັດບ່ວງ. ແຕ່ວ່າບ່າວສີກະມີວິທີພີ້ນີ້ ຊິໄດ້ກຳຈັດໜູ ຫຼືວ່າອັນນີ້ເນາະ ກໍຄືເຮົາຊິເອົາລວດບ່ວງພີ່ນ້ອງເນາະ ແລ້ວກະໄດ້ເຮັດ ຊິໄດ້ໃສ່ບ່ວງພີ່ນ້ອງເນາະ ເພາະວ່າເຮົາໃສ່ກັບນີ້ ສ່ວນຫຼາຍໜູພຸກນີ້ກໍສະຫຼາດໄດ໋ພີ່ນ້ອງ ເພິ່ນບໍ່ກິນເນາະ ເຮົາໃສ່ອາຫານຫຍັງກໍຕາມເພິ່ນບໍ່ກິນ ເພາະວ່າມັນຮູ້ເນາະ ມັນບໍ່ກິນ. ແລ້ວກະຄັນວ່າເຮົາລອງວິທີສູດປີນີ້ນີ້ພີ່ນ້ອງ ຊິໄດ້ເອົາບ່ວງເນາະ ເອົາບ່ວງໃສ່ບ່ອນຮອຍໜູເນາະ ຄືຊິຄືໆຢູ່ພີ່ນ້ອງເນາະ ຄືຊິໄດ້ຢູ່ ຄືຊິຖືກຫຼາຍກວ່າເຮົາໃສ່ກັບດັກເນາະ. ຈັ່ງໃດພີ່ນ້ອງເນາະ ກະທີ່ເຂົ້າມາຮັບຊົມມາເບິ່ງເຂົ້ານາເຈົ້າຂອງມື້ນີ້ເນາະ ກະ FC ຫຼືວ່າພີ່ນ້ອງເນາະ ເຫັນວ່າງາມຢູ່ບໍ່ເຂົ້າບ່າວສີປີນີ້ພີ່ນ້ອງເນາະ ກະພໍງາມຢູ່ບໍ່ພີ່ນ້ອງເນາະ ແລ້ວກະຍັງໄດ້ກຳໄລກວ່າປີກາຍບໍ່ພີ່ນ້ອງ? ເພາະວ່າປີກາຍນີ້ມັນຫຼຸບຫຼາຍ ປີກາຍນີ້ບໍ່ໄດ້ອີ່ສັງເລີຍປີກາຍນີ້. ກະປີນີ້ນີ້ກະຄືໆຢູ່ ຄືຊິໄດ້ຢູ່ນີ້ ປີນີ້ນີ້ ຄືຊິໄດ້ຢູ່ພີ່ນ້ອງເນາະ. ເອົາ ພີ່ນ້ອງ ສຳລັບຄລິບນີ້ເນາະ ບ່າວສີກະໄດ້ອັບເດດໃຫ້ພີ່ໃຫ້ນ້ອງໄດ້ຮັບໄດ້ຊົມສ່ຳນີ້ໄປກ່ອນພີ່ນ້ອງເນາະ ແລ້ວກະຍັງມີວຽກຊິໄດ້ໄປພີ່ນ້ອງເນາະ ຍັງຊິໄດ້ເມືອສົ່ງໃບຢັ້ງຢອກຢັ້ງຢືນໃຫ້ພຸ້ນແຫຼະ ຢູ່ຫ້ອງການຕຳຫຼວດພີ່ນ້ອງເນາະ ເມືອງພະວົງເຮົານີ້ແຫຼະ ຊິໄດ້ອັນນີ້ເຮັດໃບສຳມະໂນເນາະ ຊິໄດ້ກອບສຳມະໂນພີ່ນ້ອງເນາະ ບໍ່ຮູ້ວ່າຊິໄດ້ຫຼືບໍ່ມື້ນີ້ນີ້ພີ່ນ້ອງ. ມື້ວານບ່າວສີກະໄປເຮັດແລ້ວ ແຕ່ວ່າຍັງບໍ່ທັນໄດ້ມີໃບຢັ້ງຢືນຈາກບ້ານເນາະ ກໍເລີຍເຂົາກະບໍ່ທັນໄດ້ເອົາຊື່ເຮົາໃສ່ສຳມະໂນເນາະ. ເອົາ ສຳລັບຄລິບນີ້ພີ່ນ້ອງ ບ່າວສີກະຄຳວ່າສະບາຍດີ ບາຍບາຍ ເຈີກັນຄລິບຕໍ່ໄປເນາະ. ກ່ອນຮັບຊົມຢ່າລືມຄອມເມັນແດ່ພີ່ນ້ອງເນາະ ແລ້ວກະກົດໄລກົດແຊເນາະ.